ອ້າວ ກາບທັກທາຍສະບາຍດີທຸກຄົນເນາະ ຢູ່ໃນປ່າອີກຄືເກົ່າມື້ນີ້ ຫາເລາະປ່າອີກ ພົບພໍ້ກັນຕອນສວຍໆໜ້ອຍໜຶ່ງ. ທຳອິດວ່າຊິພາໄປຈອບໄກ່ ໄກ່ປ່າ ແຕ່ວ່າມາຢາກສວຍໜ້ອຍໜຶ່ງ ເບິ່ງວ່າຊິຍັງໄດ້ຍິນໄກ່ປ່າຂັນບໍ່ ແຕ່ກະຊິເລາະໆຫາລະ ພໍຫຍັງກະເກັບອັນນັ້ນແຫຼະເນາະ. ໄປລຸ້ນນຳກັນເບິ່ງ ພໍໄກ່ປ່າ ຫຼືວ່າພໍສັດຫຍັງບໍ່. ຊ່ວງນີ້ກະຫາເວລາວ່າງກະບໍ່ຄ່ອຍມີປານໃດເນາະ ພາໄປເລາະປ່າໄປເຮັດຄລິບ ດົນໆໄດ້ໄປເທື່ອໜຶ່ງ ເປັນອາທິດພຸ້ນແຫຼະຈັ່ງໄດ້ໄປເທື່ອໜຶ່ງ ບໍ່ຄ່ອຍວ່າງປານໃດ. ເລາະລົງລຸ່ມພຸ້ນແຫຼະ. ແຕ້ມແລກ ແຕ້ມແລກທຸກຄົນ. ໂຕກະຈອນເນາະ ແຕ້ມແລກ. ນະ ໝານໆ ໄປລຸ້ນກັນຕໍ່. ລົມແຮງທຸກຄົນ. ລົມຄືຝົນຢາກຕົກນີ້ແຫຼະ ແຕ່ຝົນກະຕົກໄປມື້ວານຊືນນີ້ເນາະ ຕົກແຮງເຕີບ. ໄປ ລົງໄປຕໍ່. ຫອຍໄກ່ສະໃໝ່ໆເລີຍ. ສົງໄສຢູ່ທາງລຸ່ມພຸ້ນແຫຼະ. ທຸກຄົນ ຫອຍຟານ. ນີ້ ຫອຍມັນ. ໂຕຟານມັນມາກິນອັນນີ້ ໝາກອັນນີ້. ຫອຍຟານໄດ໋ນີ້ ນີ້ໝາກມັນມາກິນ. ກົກຕ່ຳໆເດ້. ໂອ້ ເນາະ ມາກິນດຸເດ້. ຖືວ່າມາກິນທຸກມື້ຢູ່ ແຕ່ວ່າເຮົາລະເລາະໆທາງໃຕ້ແລ້ວ ມັນຄືຊິບໍ່ມາແລ້ວມື້ນີ້. ໝາກໄມ້ໂຕຟານກິນ. ລັກສະນະມັນຈະມີກິ່ນຫອມເປັນພິເສດ ຟານເລີຍມັກ. ກົກມັນ ຮອຍຟານໝຸ່ນອາຍະເລີຍຢູ່ພື້ນນີ້ນະ. ແຕ່ວ່າເຮົາບໍ່ໄດ້ມາຝຶກຟານ ເຮົາມາຊອກຈອບເບິ່ງໄກ່. ແຕ້ມທີສອງ ແຕ້ມທີສອງ. ແຕ້ມທີສອງທຸກຄົນ. ຈັກນົກທີ່ເລີຍ. ບ້ານຊຸມເຈົ້າເອີ້ນວ່ານົກຫຍັງອັນນີ້? ເຮົາຍິງໄປຕົກໂຕໜຶ່ງແລ້ວກະ ຕອນເຮົາໄປເກັບ ມັນມີອີກສອງໂຕເນາະ ຖືວ່າບິນໄປ. ໂອ້ ເສຍດາຍ ສອງໂຕຫັ້ນໃຫຍ່ເລີຍ ໃຫຍ່ກວ່ານີ້ອີກ. ຈັກນົກຫຍັງບໍ່ຮູ້. ຖືວ່າໝານລະ ສ່ຳນີ້ກະ ແຕ້ມທີສອງ ແຕ້ມທີສອງ. ຊອກຈອບໄກ່ແຕ່ພໍນົກອັນນີ້ເນາະ. ໃຫຍ່ເຕີບທຸກຄົນ. ໝານລະສ່ຳນີ້. ເບິ່ງຮອຍໄກ່ສະທຸກຄົນ. ໃໝ່ໆຢູ່. ໄກ່ກັນຢູ່ພຸ້ນທຸກຄົນ ໄປຈອບກ່ອນ. ນີ້ງູເຫົ່າທຸກຄົນ. ປາດ ໂຕບັກໃຫຍ່ເລີຍ. ໂຕບັກໃຫຍ່ເລີຍ. ານັ່ງຕໍ່ໄກ່ດີໆເນາະ ງູນີ້ມັນມາພິລຶກອີ່ຫຼີ. ບໍ່ໄດ້ເອົາພ້າມາ ເຮັດຈັ່ງໃດບາດນີ້? ອໍ ນີ້ທຸກຄົນ ອ້າ ເສຍດາຍເນາະ ເຮົາຢືນຕໍ່ໄກ່ຢູ່ດີໆແລ້ວ ມັນລົງມາແຕ່ພຸ້ນເລີຍ ຈອດໆໆໆ ເຮົາຄິດວ່າແມ່ນໄກ່ ເຮີ້ຍ ມາໃກ້ໆ ຄືວ່າບໍ່ແມ່ນ. ເຮົາຍິງຕຸ້ມບາດນີ້ ແລ້ວກະໄກ່ຢູ່ລຸ່ມນີ້ ປະມານ 20 ແມັດ ແລ້ວມັນບິນໜີເລີຍ. ໂອ້ ໄກ່ກຳລັງຊິເຂົ້າ ແຕ່ວ່າຍິງງູກ່ອນ. ບໍ່ເປັນຫຍັງ ໄດ້ງູກະຖືວ່າໝານແລ້ວ. ແຕ້ມທີສາມເນາະ ອັນນີ້ ບໍ່ໄດ້ເອົາພ້າມາ ຊິຕັດຫົວມັນ ບໍ່ໄດ້ເອົາມີດມາ ມີດປະຢູ່ເທິງ ເພາະວ່າລົງມາຈອບໄກ່ເດ້. ເອົາກັບກ່ອນ. ງູເຫົ່າເດ້ນີ້. ໝຸນອາຍະເລີຍ ຍິງຖືກ. ເອົາມັນ ຕັດຫົວມັນກ່ອນ. ນີ້ທຸກຄົນ ພິລຶກອີ່ຫຼີ ຕໍ່ໄກ່ພັດມາງູ. ໂອ້ ຄັນງູບໍ່ມານີ້ໄດ້ຍິງແທ້ໄກ່. ມັນມາປະມານ 20 ແມັດ ແລ້ວກະເຮົາຍິງງູກ່ອນ ມັນບິນໄປເລີຍ. ແຕ່ຖືວ່າໝານຢູ່. ບໍ່ໄດ້ເອົາຖົງຢາງມາ ໃສ່ແນວໃດບາດນີ້? ຊິໄດ້ກັບແລ້ວທຸກຄົນ. ອີ່ພໍ່ໂທມາ ຢູ່ໝູ່ບ້ານ ຫຼືວ່າຢູ່ບ້ານຫັ້ນແຫຼະ ມີຄົນເສຍ. ບໍ່ໄດ້ຈອບໄກ່ຊ້ຳຕອນແລງນະ. ຕອນນີ້ກໍຫາກະ 1 ໂມງປາຍແລ້ວເນາະ. ພໍ່ໂທມາບອກວ່າມີຄົນເສຍຢູ່ບ້ານ ຊິໄດ້ກັບໄປ. ໄກເຕີບເດ້ ມາພີ້ກະ ເລາະກັບແລ້ວ ຈັກຊິໄດ້ຍິງຫຍັງຕໍ່ບໍ່. ມາຮອດບ່ອນຈອດລົດແລ້ວທຸກຄົນ. ສະຫຼຸບແຕ້ມມື້ນີ້ ໄປກໍບໍ່ໄດ້ໝົດມື້ເນາະ ປະມານ 2-3 ຊົ່ວໂມງນີ້ແຫຼະ. ມາກະ ເຮົາມາ 9 ໂມງ 10 ໂມງ ແລ້ວກະດຽວນີ້ກະ 1 ໂມງ 2 ໂມງແລ້ວ. ໄດ້ນົກອັນນີ້ເນາະ ນົກຫຍັງບໍ່ຮູ້ ໂຕກະຈອນໂຕໜຶ່ງ ກະງູເຫົ່າ. ເສຍດາຍບໍ່ໄດ້ຝຶກໄກ່ຕອນແລງນີ້ ຟ້າວເມືອຢູ່ບ້ານ. ຖືວ່າພໍໄດ້ໝານຢູ່ ສ່ຳນີ້ກະ. ວິດີໂອນີ້ກະຊິໄດ້ຈົບໄວ້ພຽງສ່ຳນີ້. ຝາກກົດໄລກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ບາຍ.